ສະບາຍດີເນາະ. ຄລິບນີ້ເຮົາກໍຈະມາເວົ້າເລື່ອງການຕັ້ງຄ່າຮ້ານ ຫຼືວ່າສາຂາ ແລ້ວກໍຕັ້ງຄ່າລະບົບ. ຂັ້ນຕອນແລກເລີຍ ເຮົາຈະໃຊ້ລະບົບ ເຮົາກໍຕ້ອງເຂົ້າໄປຕັ້ງຄ່າລະບົບກ່ອນເນາະ. ເຂົ້າຕັ້ງຄ່າ ແລ້ວກໍເຂົ້າຕັ້ງຄ່າຕົວນີ້. ເຂົ້າມາ ຕົວນີ້ຊື່ທຸລະກິດກໍໃສ່ຕາມຊື່ຮ້ານເຮົາເລີຍ. ອັນນີ້ເປັນຕົວຫຍໍ້ເນາະ, ຕົວຫຍໍ້ ເຮົາໃສ່ແຕ່ສອງໂຕ. ຮ້ານເຮົາພາສາອັງກິດຈະເປັນຊື່ຕົວຫຍໍ້ໄປ ແລ້ວກໍຂຽນໃສ່ ແລ້ວກໍທີ່ຢູ່ເວັບໄຊ. ຕົວໃດທີ່ໝາຍສີແດງນີ້ເຮົາຕ້ອງໃສ່, ຖ້າຕົວໃດທີ່ບໍ່ໝາຍສີແດງ ດອກຈັນສີແດງ ບໍ່ຈຳເປັນຕ້ອງໃສ່ກໍໄດ້. ແລ້ວກໍອີເມວ ເບີໂທລະສັບເນາະ, ແລ້ວກໍຮູບແບບວັນທີ. ຕົວ D ຕົວ M ຕົວ Y ກໍຄືວັນ ເດືອນ ປີເນາະ. ເຮົາຢາກໃຫ້ມັນລຽງແບບໃດກໍເລືອກເອົາຕົວນີ້. ເຂດເວລາກໍຄືເຮົາຕັ້ງເປັນເອເຊຍວຽງຈັນໄວ້. ແລ້ວກໍສະກຸນເງິນຫຼັກຂອງລະບົບເຮົາກໍຄືແມ່ນເງິນຫຍັງ? ເຮົາກໍໃສ່ໄປເງິນກີບເນາະ. ຕຳແໜ່ງເງິນຕາ ຫຼືວ່າສະກຸນເງິນຕາ ຊິໃສ່ຫຼັງຈຳນວນ ຫຼືວ່າກ່ອນຈຳນວນ? ຫຼັງຈຳນວນ. ຈຳນວນຫຼັງມີຈຸດບໍ່? ມີຈຸດຈັກຕົວເລກ? ມີສອງຕົວເລກກໍໃສ່ໄປເນາະ, ຖ້າບໍ່ມີກໍບໍ່ໃສ່. ຈະແຍກທົດສະນິຍົມແມ່ນຈຸດຫຼືຈ້ຳ ກໍເລືອກ. ແລ້ວກະຄຳນຳໜ້າຂອງພວກໃບບິນຫັ້ນ ເຮົາຈະໃສ່ແມ່ນຫຍັງ ລະຫັດນຳໜ້າ ກໍຄືເຮົາໃສ່ເປັນພາສາອັງກິດຕົວຫຍໍ້ກໍໄດ້ ຊື່ບໍລິສັດເຮົາກໍໄດ້ ຫຼືວ່າຈະເປັນ 2024 ອັນນີ້ກໍໄດ້. ອັນນີ້ກໍເປັນຕັ້ງຄ່າຂອງອີເມວຫຍັງຕ່າງໆນີ້ ເຮົາບໍ່ຕັ້ງກໍໄດ້ຕົວນີ້ເນາະ. ອັນນີ້ຄືຕັ້ງຄ່າໃຫ້ຂາຍເກີນ ກໍຄືໝາຍຄວາມວ່າ ກໍລະນີວ່າສິນຄ້າເຮົາບໍ່ມີຢູ່ໃນສະຕັອກນີ້ ເຮົາຈະໃຫ້ມັນສາມາດຂາຍສິນຄ້າໄດ້ບໍ່? ຖ້າກົດແມ່ນນີ້ກໍແປວ່າສາມາດຂາຍໄດ້, ແຕ່ຖ້າວ່າກົດໂນເນາະ ກໍຄືຖ້າສິນຄ້າເຮົາບໍ່ມີໃນສະຕັອກ ເຮົາຈະບໍ່ສາມາດຂາຍໄດ້, ມັນຈະແຈ້ງເຕືອນວ່າສະຕັອກໝົດ. ລູກຄ້າເລີ່ມຕົ້ນແມ່ນລູກຄ້າແມ່ນລູກຄ້າທົ່ວໄປ. ວິທີການຊຳລະເງິນເລີ່ມຕົ້ນແມ່ນຫຍັງ? ເງິນສົດ. ແລ້ວກະຕົວອື່ນເນາະ ເຮົາກະ ຖ້າເຮົາບໍ່ໃສ່ກໍບໍ່ຈຳເປັນຕ້ອງໄປຕັ້ງຄ່າ. ໂອເຄເນາະ. ແລ້ວກະຢູ່ລຸ່ມນີ້ກໍຄືເປັນໂລໂກ້ບັດເກັບເງິນ, ເຮົາສາມາດໃສ່ໂລໂກ້ໄດ້ຕົວນີ້ເນາະ. ແລ້ວກະເປັນເງື່ອນໄຂຂອງຂໍ້ກຳນົດຂອງໃບບິນຫັ້ນນະ, ເຮົາຊິໃສ່ຂໍ້ກຳນົດແມ່ນຫຍັງວ່າຮັບປະກັນແມ່ນຫຍັງ ກໍຂຽນໄປເນາະ. ແລ້ວກະອັນນີ້ເຮົາຊິຂຽນຄຳທັກທາຍບິນຫັ້ນເນາະ. ຫຼັງຈາກລຽບຮ້ອຍກໍກົດຕົກລົງ. ຕົວນີ້ຄືການຕັ້ງຄ່າລະບົບຕົວທີໜຶ່ງເນາະ. ແລ້ວກະຕົວທີສອງກໍຄືເຮົາຕ້ອງມາຢູ່ນີ້ ຮ້ານຄ້າ ແລ້ວກໍໄປເບິ່ງລາຍການຮ້ານຄ້າ. ນີ້ ຖ້າເຮົາມີສາຂາດຽວເນາະ ມັນກໍຈະມີຢູ່ນີ້ແຕ່ສາຂາດຽວຂຶ້ນມາ. ຖ້າຢາກເພີ່ມຮ້ານຄ້າ ເພີ່ມສາຂາໃໝ່ ກໍກົດເພີ່ມຢູ່ນີ້. ກົດເພີ່ມ ເຮົາກໍໃສ່ຊື່ຮ້ານຄ້າ ເບີໂທ ອີເມວ ອັນນີ້ກໍໃສ່ເປັນເຄື່ອນໄຫວ ແລ້ວກໍທີ່ຢູ່ ແລ້ວກໍກົດຕົກລົງ. ກໍລະນີນີ້ເຮົາໃສ່ແຕ່ສາຂາດຽວເນາະ. ເຂົ້າມາແລ້ວເຮົາເຫັນສາຂາດຽວຢູ່ນີ້ເນາະ, ເຮົາຢາກແກ້ໄຂ ກົດແກ້ໄຂ ປ່ຽນຊື່ ເບີໂທລະສັບ ເຫັນບໍ່ ອີເມວ ແລ້ວກໍທີ່ຢູ່ ມີແຕ່ປ່ຽນແບບນີ້ ແລ້ວກໍກົດຕົກລົງ. ສຳລັບການຕັ້ງຄ່ານີ້ແມ່ນ ເຮົາຈະຕັ້ງຄ່າແຕ່ສ່ຳນີ້ເນາະ.